ພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ, ອົງສົມເດັດພະເສດຖາຂັດຕິຍະສຸລິຍະວົງສາ ພາກທີ 14 ຕໍ່ຈາກພາກທີ 13 ລາຍການອອກແຮງງານ ແຕ່ປີ 1975 ຫາ 1976 ຢູ່ສູນກັກກັນການເມືອງຄຽດແຄ້ນແກ້ແຄ້ນ. ນອກຈາກການຍາດເວລາຕອນຕື່ນນອນ 5 ໂມງເຊົ້າແລ້ວ, ກໍແມ່ນປະຕິບັດຕາມວຽກງານທີ່ແບ່ງປັນກັນດັ່ງນີ້: ປັບໜ້າດິນບ່ອນປຸກເຮືອນ, ເດີ່ນກິລາ, ເຊິ່ງແມ່ນນັກວິສະວະກອນລຸງສູນກັກກັນເອງເປັນຜູ້ແບ່ງປັນໃຫ້ແຕ່ລະໝວດຕາມຄຳສັ່ງຂອງຄະນະຄ້າຍ. ເນື້ອທີ່ບໍລິເວນປຸກເຮືອນ, ປຸກສະໂມສອນ, ປຸກສ້າງເຄື່ອງ ແມ່ນເປັນຈ້າຍພູ ຕ້ອງປັບໜ້າດິນໃຫ້ຮາບພຽງກ່ອນຈຶ່ງປຸກເຮືອນໃສ່. ຕັດໄມ້ເຄື່ອງເຮືອນເຊັ່ນ ໄມ້ເສົາ, ໄມ້ເຄື, ໄມ້ເຄົ້າ, ໄມ້ສີຍົວ, ໄມ້ຝ້າ ແລະ ໄມ້ອື່ນໆ ສຳລັບປຸກເຮືອນໃຫ້ພໍຢູ່ໄດ້ນັ້ນ. ສ່ວນຫຍ້າຄາສຳລັບໝູແມ່ນເກັບເກນເອົານຳປະຊາຊົນເຂດເມືອງຊຽງຄໍ. ສ້ອມແປງຖະໜົນຫົນທາງ, ເດີ່ນຍົນ, ຂົວ, ລວງເໝືອງ, ຂຸດໜອງປາ, ເຮັດນາເຮັດໄຮ່ເຂົ້າໄຮ່ສາລີ, ໄຮ່ມັນກໍມັນຕົ້ນ, ເຮັດຮົ້ວລ້ອມນາລ້ອມໄຮ່. ເຄື່ອງມືໃນການອອກແຮງງານແມ່ນພ້າ, ຂວານ, ຈົກ, ສຽມ, ຊ້ອນ, ເລື່ອຍ, ຊິວ, ຄ້ອນຕີ. ເຄື່ອງມືເຫຼົ່ານີ້ຕອນແລງຕ້ອງໄດ້ສົ່ງເຂົ້າສາງເກັບມ້ຽນ ຕາມຄຳສັ່ງຂອງທະຫານແນວລາວອິດສະຫຼະຜູ້ຍາມຄ້າຍ. ຕອນເຊົ້າມາກ່ອນເຂົ້າເຮັດວຽກ ແມ່ນຫົວໜ້າໝູ່ ແລະ ສະມາຊິກ ຕິດຕາມໂດຍຄະນະໝວດຂອງແນວລາວອິດສະຫຼະ ໄປຮັບເອົາເຄື່ອງມືຈາກນາຍສ້າງເຄື່ອງ ອາທິດໜຶ່ງ ແລະ ອາທິດທີສອງ. ເມື່ອໄປຮອດສູນ 6 ນີ້ ເຂົາບໍ່ເບີກເຄື່ອງມືໃຫ້, ເຂົາບອກໃຫ້ເອົາໄມ້ຕາງພ້າຖາງປ່າໃນບໍລິເວນ ແລະ ອ້ອມແອ້ມຄ້າຍໃຫ້ແປນ, ໃຊ້ດ້ວຍມືສອງກຳປັ້ນທີ່ອອກແຮງງານ. ຕັດໄມ້ທາງໄກຈາກ 3 ຫຼັກກິໂລແມັດ ເຖິງ 10 ຫຼັກກິໂລແມັດ. ແຮງງານພວກນັກໂທດຫ້າຄົນໃດມີທະຫານແນວລາວອິດສະຫຼະ ຫຼື ແນວລາວຮັກຊາດ ເພິ່ນວ່າຄຸມໜຶ່ງຄົນ. ບ່ອນໄປຕັດໄມ້ນີ້ ເຂົາເອົາທະຫານໄປຢາຍ ດັກສະກັດ ລັດທາງທຸກໆເສັ້ນໄວ້ໝົດ. ການຄົ້ນຄວ້າຮ່ຳຮຽນແຕ່ປີ 1975 ຫາ 1976 ນັ້ນ ເພື່ອໃຫ້ພວກນັກໂທດການເມືອງແກ້ແຄ້ນໄດ້ຮັບຮູ້ຕົນເອງວ່າ ແມ່ນສະເຫຼີຍເສິກຂອງລະບອບລາຊະອານາຈັກລາວເປັນກາງເກົ່າ ແລະ ຍັງບອກອີກວ່າ ພວກລາວເສລີລະບອບກ່ອນໆ ແມ່ນພວກເຂົາບໍ່ມີແຕ່ສະໄໝປີ 1962 ພຸ້ນແລ້ວ. ພາຍຫຼັງເຊັນສັນຍາໃຫ້ຝ່າຍສຸວັນນະພູມາຮັບເອົາຈາກ 14 ປະເທດ ແລະ ພວກເຈົ້າລະບອບເກົ່າທີ່ເນົ່າເໝັນເຫັນດີກັບຄວາມເປັນກາງລະຫວ່າງອ້ວນກັບບຸບຜາກັບເດືອນສຸນນະລາດ, ບາດແຜຂອງກອງແລຕ້ອງແມ່ນພວກເຈົ້າເປັນສະເຫຼີຍເສິກ. ນີ້ແມ່ນຄຳກ່າວໂທດ ແລະ ຄຳດ່າວ່າໃຫ້ຈາກທະຫານແນວລາວອິດສະຫຼະຜູ້ຄຸມສະເຫຼີຍເສິກ. ພວກນັກໂທດບໍ່ມີສິດບໍ່ມີສຽງຈະຕໍ່ວ່າ ແລະ ຕອບແກ້ຄືນໄດ້ຫຍັງທັງໝົດ. ເປັນລູກແຫຼ້ງ ພວກເຂົາເຈົ້າຍັງກ່າວອີກຕື່ມວ່າ ພວກເຈົ້າຍັງເປັນລູກແຫຼ້ງຕີນມືໃຫ້ສຸວັນນະພູມາ ຜູ້ທໍລະຍົດຕໍ່ນ້ອງຊາຍຂອງເຈົ້າສຸພານຸວົງ ສິບເອກ ກ່ຳ ອຳໄພ ຜູ້ໂຄສະນາໃນສູນກັກກັນເວົ້າວ່າ ລ້ຽນປານດົກສາລິກາກຳລັງປາກ. ຄອງແຄ້ວບໍ່ມີຫຍັງຄາຄ້າງ ຍັງໄດ້ເວົ້າໃຫ້ພວກນັກໂທດສູນກັກກັນອີກວ່າ ພວກເຈົ້າໝົດສິດເປັນພົນລະເມືອງລາວໄປແລ້ວ. ເຂົາໄດ້ເອົາເອກະສານດັ່ງກ່າວຂ້າງລຸ່ມນີ້ມາບັນລະຍາຍ ແລະ ໃຫ້ຄົ້ນຄວ້າຈຸດໃດເດັ່ນກວ່າ. ໜຶ່ງ ຈັກກະພັດອາເມລິກາ ແລະ ລູກແຫຼ້ງຕີນມືຂອງມັນປາໄຊ. ສອງ ພັກປະຊາຊົນປະຕິວັດລາວ ເປັນຜູ້ຈັດຕັ້ງນຳພາທຸກໄຊຊະນະອັນສະຫງ່າງາມ. ສາມ ກາງກອງແລເອົາສຸວັນນະພູມາ ມາສັ່ງຖິ້ມລະເບີດໃສ່ດິນລາວຜູ້ດຽວ. ສີ່ ປະເທດລາວອຸດົມຮັ່ງມີ, ປະຊາຊົນລາວມີມູນເຊື້ອດຸໝັ່ນ ແລະ ກ້າຫານ. ນອກຈາກນັ້ນແລ້ວ ທັດສະນະການອອກແຮງງານ ແຕ່ລະບົດຮຽນແມ່ນຄະນະຮັບຜິດຊອບດ້ານການເມືອງຂຶ້ນບັນລະຍາຍ ແລ້ວມອບໃຫ້ຄະນະໝວດໝູ່ເອົາມາຄົ້ນຄວ້າສະຫຼຸບເປັນເອກະສານໃນໝວດແລ້ວຂຶ້ນລາຍງານ. ເວລາໂຮມກອງປະຊຸມ ສ່ອງແສງລາຍງານບົດສະຫຼຸບ. ຄວາມຈິງແລ້ວ ຄະນະຮັບຜິດຊອບ ໝວດຕາງໜ້າສະມາຊິກພາຍໃນ ໝວດຂຶ້ນລາຍງານ ດ່າຕົນເອງ. ຖ້າລະບອບເກົ່າ ດ່າທັງລະບອບເກົ່າ, ລະບອບລາຊາ ແລະ ລະບອບປະຊາທິປະໄຕ ວ່າເປັນລະບອບສັກດິນາ ແລະ ເຄິ່ງນາຍທຶນ, ເປັນລະບອບເປື່ອຍເຍືອຍເນົ່າເໝັນ, ຂີ້ລັກຂີ້ຂະໂມຍ, ແມ່ຈ້າງນາງເລງ, ເສລີບີຫົວ, ຫຼິ້ນພັກຫຼິ້ນພວກ, ສໍ້ລາດບັງຫຼວງ, ຕີນຊີ້ມືຊີ້, ບໍ່ອອກແຮງງານ, ກົດຂີ່ປະຊາຊົນ, ຂົ່ມເຫງປະຊາຊົນ. ຊົນຊັ້ນຜູ້ອອກແຮງງານດ່າຕົນເອງວ່າ ຫຼົງຜິດ, ຮັບໃຊ້ລະບອບເກົ່າ ແລະ ຈັກກະພັດອາເມລິກາ ສ້າງໂທດກຳຕໍ່ຊາດ ແລະ ຕໍ່ປະຊາຊົນ. ຍ້ອງຍໍຊົມເຊີຍພັກປະຊາຊົນປະຕິວັດລາວ ເປັນຜູ້ຈັດຕັ້ງນຳພາທຸກໄຊຊະນະ ແລະ ສະຫຼາດສ່ອງໃສ, ຂໍປະຕິຍານໂຕຈິງໃຈ ແລະ ຊື່ສັດຕໍ່ພັກລັດ, ຕໍ່ພັກຕໍ່ລັດ ເພື່ອຮັບໃຊ້ຊາດ ແລະ ປະຊາຊົນ. ສ່ວນການກິນ ໃນເບື້ອງຕົ້ນ ພວກນັກໂທດການເມືອງແກ້ແຄ້ນສະເຫຼີຍເສິກ ບໍ່ໄດ້ແຕ່ງກິນ, ພວກເຂົາບໍ່ໄດ້ແຕ່ງກິນເອງ. ການຈັດຕັ້ງອຳນາດການປົກຄອງທ້ອງຖິ່ນໄດ້ເກນເອົາຊາຍໜຸ່ມ ຍິງສາວ, ບາງສ່ວນກໍແມ່ນນັກຮຽນນັກສຶກສາທີ່ເອົາຂຶ້ນໄປຢູ່ໃນຄ້າຍກັກກັນ ເປັນຜູ້ສ່ອງແສງ ແລະ ຮຽນຮູ້ກ່ຽວກັບພວກເຂົາເຈົ້າໄດ້ພາກັນເດີນຂະບວນຕໍ່ຕ້ານລັດຖະບານລະບອບເກົ່າ ເປັນກາງສຸວັນນະພູມມາ. ສ່ວນຫຼາຍແມ່ນຊາຍ ແລະ ຍິງທີ່ຊັບຊ້ອນກັນໄປ. ພວກທີ່ໄປນັ້ນກໍຮູ້ສຶກວ່າໂຕເອງໄດ້ຖືກມາຮ່ຳຮຽນບົດລາຍງານການເມືອງ, ການເວົ້າຂອງພັກປະຊາຊົນປະຕິວັດລາວລະບອບຄອມມູນິດ ໃນທ້ອງຖິ່ນແຂວງຫົວພັນ, ໂດຍສະເພາະແລ້ວແມ່ນປະຊາຊົນເຂດເມືອງຊຽງຄໍ້, ເມືອງວຽງໄຊ, ນາໄກ່ ແລະ ເມືອງຊຳເຕີ ມາເຮັດອ້າຍລ້ຽງ ເອື້ອຍລ້ຽງ ພາສາທ້ອງຖິ່ນ, ພໍ່ຄົວ ແມ່ຄົວ ແລະ ກໍແມ່ນພວກອ້າຍເອື້ອຍລ້ຽງນີ້ເອງ ເປັນຜູ້ຫຸງເຂົ້າ ແລະ ແຕ່ງກິນໃຫ້ພວກສະເຫຼີຍເສິກລະບອບເກົ່າທີ່ເນົ່າເໝັນ. ພວກເຂົາເວົ້າວ່າ ໃຫ້ພວກເຈົ້າມີແຕ່ອອກແຮງງານເທົ່ານັ້ນ. ຢູ່ຕໍ່ມາຫຼາຍເດືອນ ຈຶ່ງມີການຊັບຊ້ອນເອົາພວກສະເຫຼີຍເຂົ້າໄປເຮັດວຽກເປັນອ້າຍລ້ຽງເອງ, ເຊິ່ງແຕ່ລະໝວດແຕ່ງກັນໄປສອງຄົນເປັນປະຈຳ. ເຂົ້າກິນແມ່ນເຂົ້າຈ້າວເສດເຫຼືອໃນປາງສົງຄາມ, ເປັນມອດຕົກໂມະ ແລະ ຂາດຄຸນນະພາບ, ມີເຄື່ອງກະປ໋ອງປາ, ໝູ ແລະ ຊີ້ນອື່ນໆ. ເມື່ອໝົດເຄື່ອງກະປ໋ອງແລ້ວ ເດືອນໜຶ່ງກໍມີການຂ້າຄວາຍ ຂ້າໝູ ແບ່ງກັນຕາມສ່ວນ ແລະ ດົນໄປກໍ 2 ເດືອນ ຫຼື 3 ເດືອນ ຈຶ່ງມີການຫາຊື້ສັດມາຂ້າກິນ. ຜູ້ຖືກແຈ້ງໄປຫາຊອກຊື້ສັດນີ້ ເຂົາໃສ່ຊື່ວ່າພວກວິ່ງເຕັ້ນ. ໃນເວລານີ້ແມ່ນກຸ້ມຕົນເອງ. ເຂົາອະນຸຍາດໃຫ້ໄປຕຶກເບັດ, ຂວ້າງແຫ ຫຼື ເຮັດວິທີໃດວິທີໜຶ່ງ ເພື່ອໃຫ້ໄດ້ປາ ແລະ ສັດປ່າທີ່ຈຳກັດເຂດໃຫ້ເປັນ ເພື່ອໃຫ້ໄດ້ມາແກ້ໄຂໃນໝວດໝູ່ຂອງໃຜມັນ. ສ່ວນຜັກນັ້ນແມ່ນໝວດໝູ່ເພີ່ມພູນຫາກຸ້ມຕົນເອງ ແລະ ເກັບຮີບໂຮມໃຫ້ອ້າຍລ້ຽງແຕ່ລະວັນເອົາເຂົ້າລວມ. ຄັ້ງພວກໄປອອກແຮງງານທາງໄກ ກໍໄດ້ໜໍ່ໄມ້ ໝາກປີ ຫຼື ເຫັດຜັກປ່າ ກໍເອົາເຂົ້າຄົວລວມໝວດຂອງໃຜມັນນັ້ນຢູ່ລວມ ເຮັດລວມ ກິນລວມ. ສ່ວນນ້ຳນົມ, ນ້ຳຕານ, ຢາສີຟັນ, ຢາດູດ ລ້ວນແລ້ວແຕ່ຊະນິດດີໆນະທັງນັ້ນ. ຕອນທຳອິດ 3 ເດືອນເຮັດອອຍໃຈ ມີການເບີກຈ່າຍຕາມອັດຕາໃຜລາວ. ກາຍ 3 ເດືອນແລ້ວ ແມ່ນບໍ່ມີ ເພາະເຂົາຖືວ່າແມ່ນສະເຫຼີຍເສິກລະບອບເກົ່າເນົ່າເໝັນຂອງເຈົ້າສຸວັນນະພູມາ. ນາຍົກລັດຖະມົນຕີລາຊະອານາຈັກລາວເປັນກາງ ຖືຄວາມເປັນກາງມ້າງບ້ານເພເຮືອນຂອງຊາດລາວ ຈົນແຕກຮ້າວສາມັກຄີທີ່ບໍ່ເຄີຍມີໃນປະຫວັດສາດລາວ. ຖືກຕັດສິດທິເປັນພົນລະເມືອງລາວແລ້ວ ແລະ ເປັນຫຸ່ນຮັບໃຊ້ມະນຸດໄປແລ້ວ. ການປິ່ນປົວພະຍາດໃນປີ 1975 ຫາ 1976 ນັ້ນ ໃນຄ້າຍກັກກັນດັດສ້າງ 06 ມີຈຳນວນພົນປະມານ 1000 ຄົນ. ສະເຫຼີຍນັບລວມພວກສະເຫຼີຍ 600 ຄົນ ຫຼື 800 ຄົນ. ຕາມລວມຄອບຄົວສະເຫຼີຍມີປະມານ 20 ຄອບຄົວ. ພາບສ່ວນໜຶ່ງທີ່ເຫັນຢູ່ນີ້ແມ່ນອົງສົມເດັດເຈົ້າຟ້າສີສະຫວ່າງວັດທະນາ ມາຢ້ຽມຢາມຊຳເໜືອ ແລະ ເຈົ້າສຸພານຸວົງ ເຈົ້າສາຍແດງ ຢືນຢູ່ທາງຫຼັງພະອົງກັບມະເຫສີ ປະຊາຊົນພາກັນນັ່ງນົບໄຫວ້ຕາມຄຳບອກເລົ່າຂອງພວກທະຫານແນວລາວອິດສະຫຼະທີ່ບັງຄັບໃຫ້ມາທຳການຕະຫຼົກ ຍົວະເຍົາໃຫ້ເຈົ້າຊີວິດ ສີສະຫວ່າງວັດທະນາ ຕາຍໃຈ ແລະ ອົງກະມະເຫສີປາບປຶ້ມດີໃຈ. ກຳລັງປ້ອງກັນ ແລະ ຄະນະຮັບຜິດຊອບຄ້າຍ 06 ມີໂຮງໝໍໜຶ່ງຫຼັງ ເປັນບ່ອນກວດກາພະຍາດ ແລະ ແຈກຈ່າຍຢາ ໜຶ່ງຫຼັງເປັນບ່ອນໃຫ້ຄົນເຈັບນອນ ມີພຽງສາມຕຽງ, ໜຶ່ງຫຼັງເປັນບ່ອນເກັບມ້ຽນຢາປົວພະຍາດ ມີແຕ່ຢາເພນິຊິລິນ ແລະ ສະເຕບໂຟລິມິຊິນ ຊຶ່ງເພິ່ນມັກເອີ້ນກັນວ່າ ຢາຕ້ານເຊື້ອ ແລະ ຢາບຳລຸງບາງຊະນິດ. ສ່ວນຫຼາຍແມ່ນຢາທີ່ຂົນອອກຈາກສາງອົງການຊ່ອຍເຫຼືອຢູນິເຊັບ ທີ່ນະຄອນວຽງຈັນ. ມີແພດຊັ້ນກາງໜຶ່ງຄົນ, ແພດຊັ້ນຕົ້ນເພດຍິງສາມຄົນ. ໃຜຈະເປັນພະຍາດຫຍັງກໍຕາມ, ເຈັບທ້ອງ, ເປັນໄຂ້ຊະນິດໃດ ກໍແມ່ນໃຊ້ແຕ່ຢາເພນິຊິລິນ ແລະ ສະເຕບໂຕເມຊິນ ຫຼື ຢາຕ້ານເຊື້ອ ທີ່ສັກສີດໃຫ້ແລ້ວກໍເອົາຢາບຳລຸງໃຫ້ກິນ. ຢານັ້ນມີຫຼາຍຊະນິດ, ແຕ່ພວກແພດເຂົາບໍ່ຮູ້ຊື່ຂອງຢາ ແລະ ກໍບໍ່ເຄີຍໄດ້ໃຊ້ຢານີ້ມາຈັກເທື່ອເລີຍ. ພວກສະເຫຼີຍກໍມີນາຍແພດຊັ້ນສູງ ແລະ ຊັ້ນກາງ, ແຕ່ເຂົາບໍ່ໃຊ້ ເພາະເຂົາຖືວ່າ ເປັນແພດປະຕິການ ບົວຄົນມາຕ້ານການປະຕິວັດ ທັງໆທີ່ພວກແພດມີຄວາມຮູ້ຄວາມສາມາດ ປະສົບປະການຫຼາຍສິບປີ ພວກເຂົາບໍ່ໃຊ້ ຖືວ່າແພດປະຕິການຕ້ານການປະຕິວັດ. ຄຳວ່າປະຕິການນັ້ນແມ່ນຫຍັງ ແລະ ເປັນໃຜ ແລະ ຖືວ່າແມ່ນໂທດກຳຕໍ່ຊາດ ແລະ ຕໍ່ປະຊາຊົນ. ຢູ່ມາສອງສາມເດືອນ ຢາປົວພະຍາດກໍໝົດໄປ. ພວກສະເລີຍເສິກທີ່ມີຄອບຄົວຢູ່ວຽງຈັນ ຝາກສົ່ງຢາປົວພະຍາດທຸກຊະນິດໄປໃຫ້ ແລະ ແບ່ງກັນໃຊ້ໂດຍບໍ່ໄດ້ຄິດຄ່າເອົາລາຄາຫຍັງໝົດ ແລະ ລາຄາທີ່ແພງກໍບໍ່ມີຫຍັງຊິໃຫ້ໃຊ້ຈ່າຍ ນອກຈາກໄດ້ແບ່ງປັນກັນເອງ ຍ້ອນສະເລີຍເສິກມີຄວາມເມດຕາສົງສານຢູ່ໃນຂອບເຂດຈຳກັດ. ມີມື້ໜຶ່ງ ເມຍຂອງທ່ານ ກິ ພູມມາລາ ເຈັບເປັນໄຂ້ລົງແດງ ໄຂ້ໄສ້ຖ່າຍອາຈົມ ເປັນເລືອດ. ແພດຫວັນ ຫົວໜ້າໂຮງໝໍຄ້າຍ 06 ກໍຟ້າວຟັ່ງມາຫາຄະນະກອງພວກສະເລີຍ ເພື່ອຂໍຢາ ແລະ ກໍແມ່ນແພດດັອກເຕີຈຳປາ ເອົາຢາປົວພະຍາດຂອງພວກສະເລີຍພີໄປປົວ ຈຶ່ງຫວິດຕາຍຍ້ອນ ແຕ່ກໍບໍ່ໄດ້ຮັບຄວາມດີນຳຊ້ຳ ຍັງຖືກເຍາະເຍີ້ຍອີກວ່າ ຖ້າແມ່ນລະບອບເກົ່າ ພວກເຈົ້າຕ້ອງຮວຍຄັກ ແລະ ຕໍ່ມາກໍມີການຈັດຕັ້ງແພດພື້ນເມືອງຂຶ້ນ ປົວດ້ວຍຢາຮາກໄມ້. ການຕິດຕໍ່ພົວພັນກັບຄອບຄົວຢູ່ວຽງຈັນ ໃນປີ 1975 ຫາ 1976 ນັ້ນ ຕອນທຳອິດ ຄອບຄົວລູກເມຍພວກສະເລີຍເສິກຢູ່ວຽງຈັນ ກໍຍັງບໍ່ມີການຖືກນາບຂູ່ຈາກອຳນາດການປົກຄອງປະຕິວັດ, ພາກັນມີຄວາມດີໃຈ ທີ່ທາງພັກລັດເອົາລູກເອົາຜົວໄປກັກກັ້ນສູນສະເລີຍເສິກ ຊຶ່ງຍັງບໍ່ທັນພາກັນຮູ້ວ່າ ເອົາໄປອອກແຮງງານນຳການຈັດຕັ້ງພື້ນຖານ ແລະ ກໍພາກັນຊອກຫາວິທີທາງສົ່ງເຄື່ອງນຸ່ງຫົ່ມ, ເຄື່ອງໃຊ້, ຢາປົວພະຍາດໄປໃຫ້ລູກ ແລະ ຜົວຢູ່ 06 ເປັນປະຈຳ. ພວກສະເລີຍເສິກສູນກັກກັ້ນຢາກໄດ້ຫຍັງຢູ່ທາງວຽງຈັນ ກໍພາກັນຂຽນຈົດໝາຍສົ່ງຂ່າວຄາວຫາຄອບຄົວຢູ່ວຽງຈັນ ໂດຍຜ່ານຄະນະກອງຝ່າຍສະເລີຍເສິກ. ຖ້າຈະຂຽນໜັງສືທາງໃດທາງລັບ ແມ່ນພວກຄະນະກອງຮັກສາແນວລາວອິດສະຫຼະເປີດອ່ານເສຍກ່ອນ ແລະ ພ້ອມກັນນັ້ນ ກອງຄະນະບັນຊາການຝ່າຍລາວອິດສະຫຼະ ຊຶ່ງຊອງຈົດໝາຍບໍ່ໄດ້ປິດ ເພາະເຂົາຫ້າມປິດຊອງ. ຕົກມາປີ 1976 ນີ້ ພວກເຂົາ ຄະນະແນວລາວຮັກຊາດ ຫຼື ແນວລາວອິດສະຫຼະ ບັງຄັບໃຫ້ຄອບຄົວພວກສະເລີຍເສິກສູນກັກຂັງ ຂຶ້ນໄປຫາຜົວຢູ່ 06 ແລະ ໃຫ້ພາກັນເລົ່າທຸກ ກ່າວຟ້ອງໂທດກຳລູກຜົວ ຜູ້ໄດ້ເຮັດວຽກກັບລັດຖະບານເກົ່າອັນເນົ່າເໝັນຂອງກາງສຸວັນນະພູມາ ຜູ້ຮັກຫອມເປັນອົງບິດາແຫ່ງຄວາມເປັນກາງນັ້ນ. ພວກແນວລາວອິດສະຫຼະຮັກຊາດຍັງເວົ້າວ່າ ຖ້າຫາກຜູ້ໃດບໍ່ປະຕິບັດ ແມ່ນຜູ້ນັ້ນມີແນວຄິດຕ້ານພັກ ແລະ ລັດປະຊາຊົນປະຕິວັດລາວ. ບາງຄອບຄົວກໍປະລູກເຕົ້າ ແລະ ເຮືອນຊານ ຂຶ້ນໄປຫາຜົວຢູ່ 06 ບາງຄອບຄົວກໍພາລູກຫຼົບໜີຂ້າມນ້ຳຂອງໄປຕາຍດັບໜ້າ ດີກວ່າຈະຢູ່ໃຫ້ພວກເຂົາທໍລະມານ ເພື່ອໄປເປັນອົບພະຍົບຢູ່ສູນໜອງຄາຍ ປະເທດໄທ. ບາງຄອບຄົວກໍຖືກອຳນາດການປົກຄອງໃໝ່ຂອງການປະຕິວັດວັດທະນະທຳກຳມະສິດ ຈັບຕົວສົ່ງຫາຜົວຢູ່ສູນຮົບ ຍ້ອນໄພການເມືອງ ແລະ ສັງຄົມປ່ຽນແປງ ໂຄ່ນລົ້ມຍຶດອຳນາດ ແມ່ນແຜນການຂອງພັກປະຊາຊົນປະຕິວັດລາວ ສ້າງຂຶ້ນເປັນພັກການເມືອງທີ່ເສກສັນປັ້ນແຕ່ງ ບ່ອນທຳລາຍປະຫວັດສາດລາວຕົກຢູ່ໃນຄວາມມືດມົນ ຈົນໄດ້ແຕກສະຫຼາຍໃນວັນທີ 2 ເດືອນທັນວາ ຂອງປີ 1975 ນັ້ນເອງ, ໂດຍພວກເຂົາຈັດຕັ້ງໜ່ວຍສະເພາະກິດຈະກຳໄພສັງຄົມການເມືອງຂຶ້ນ, ລົບກວນຄອບຄົວພວກສະເຫຼີຍເສິກ, ການສົ່ງເຄື່ອງອຸປະໂພກ ແລະ ບໍລິໂພກໄປຈາກຄອບຄົວທີ່ວຽງຈັນຫາຜົວຢູ່ສູນຮົບ. ແຕ່ລະຄອບຄົວມີເຄື່ອງສົ່ງຝາກບໍ່ຕ່ຳກວ່າ 6 ກິໂລກຣາມ ຫຼື ຫຼາຍກວ່ານັ້ນ, ເດືອນໜຶ່ງຂົນເທື່ອໜຶ່ງ. ເພາະສະນັ້ນເຄື່ອງຝາກໄປໃນການຂົນສົ່ງມັນຫຼາຍໂຕນ ທີ່ຂົນໄດ້ໂດຍເຮືອບິນເຮລີຄອບເຕີຂອງໂຊວຽດເທົ່ານັ້ນ ຈາກວຽງຈັນໄປຊຳເໜືອ ແລ້ວຂົນຕໍ່ຈາກຊຳເໜືອໂດຍທາງລົດຍົນຫາສູນຮົບ ດ້ວຍທາງສຸດແສນລຳບາກ ເປັນໄລຍະທາງດັ່ງຕັ້ງເປັນມື້, ບາງເທື່ອເປັນມື້, ມື້ເຄິ່ງ, ເປັນບັນຫາແສນຫຍຸ້ງຍາກລຳບາກທີ່ສຸດ ໃນການຂົນສົ່ງຕາມເສັ້ນທາງອັນຫົກໜ້າຜາກັ້ນ, ມີທັງຝົນຕົກ ແລະ ທັງໂຕທາກຈັບດູດກິນເລືອດຂອງພວກເຮົາ. ຄະນະຮັບຜິດຊອບການເມືອງແບບໂຄສະນາຊວນເຊື່ອນ້ຳເຕົ້າເປົ່າ, ທ້າວສົມໝາຍ ຮ້ອງຂຶ້ນໂຮມສະໂມສອນ ກ່າວຕຳໜິຕິສົ່ງຂ່າວເລື່ອງເຄື່ອງຝາກຈາກວຽງຈັນວ່າ ການຂົນສົ່ງເຄື່ອງຝາກຈາກວຽງຈັນຂອງພວກເຈົ້າສະເຫຼີຍເສິກເອີຍ ເປັນການສິ້ນເປືອງລາຍຈ່າຍຂອງພັກ ຂອງລັດຖະການ ລັດຖະບານ ສປປ ລາວ. ພວກເຈົ້າຄວນຈຳກັດໃຫ້ມີຂອບເຂດຂອງຄວາມຕ້ອງການ. ພວກສະເຫຼີຍເສິກລາຊະອານາຈັກລາວເປັນກາງ ມີແຕ່ໄດ້ພາກັນນັ່ງດົມຫຳ ກອດຫົວເຂົ່າ ເປົ່າລົມອອກຈາກທ້ອງລ້າໆ, ບໍ່ມີໃຜກ້າສາມາດຕອບ ແລະ ຖາມຫຍັງໝົດ, ຍ້ອນນາຍຕົວເອງພາໂງ່ຈ້າລ້າທີ່ສຸດ ຈົນຫາອັນໃດປຽບປານບໍ່ໄດ້ເລີຍ ໃນປະຫວັດສາດຂອງລາວ ຂອງຍຸກສຸວັນນະພູມາ. ນັບແຕ່ວັນນັ້ນມາ, ເອກະສານຈົດໝາຍຂອງພວກລູກສະໝຸນສະເຫຼີຍເສິກ ບໍ່ຖືກເອົາໃຈໃສ່ໃນການສົ່ງຈົດໝາຍຫາຄອບຄົວ. ບາງສະບັບກໍເຖິງ, ບາງສະບັບກໍຕົກເຮ່ຍເສຍຫາຍໄປໂດຍບໍ່ໄດ້ຮູ້ຮ່ອງຮອຍ. ທ່ານ ສົມຈັນ ພິພັດ ກໍຈົ່ມວ່າ ເສຍຫາຍໄປຢ່າງບໍ່ຮູ້ຮ່ອງຮອຍ. ໃນກ່ອງມີຢາແກ້ໄຂ້ປ່າ, ວິຕາມິນ ແລະ ຢາແກ້ເຈັບທ້ອງ, ຕະຫຼອດທັງເຄື່ອງວັດແທກຄວາມດັນ ທີ່ເມຍສົ່ງຝາກມາໃຫ້ແຕ່ວຽງຈັນ. ພວກນັກໂທດບໍ່ມີສິດບໍ່ມີສຽງຈະຕໍ່ວ່າ ແລະ ຕອບແກ້ຄືນໄດ້ຫຍັງທັງໝົດ. ເປັນລູກແຫຼ້ງ, ພວກເຂົາເຈົ້າຍັງກ່າວອີກຕື່ມວ່າ ພວກເຈົ້າຍັງເປັນລູກແຫຼ້ງຕີນມືໃຫ້ສຸວັນນະພູມາ ຜູ້ທໍລະຍົດຕໍ່ນ້ອງຊາຍຂອງເຈົ້າສຸພານຸວົງ ສິບເອກກັບ ຜູ້ໂຄສະນາໃນສູນກັກກັນເວົ້າວ່າ ລ່ຽນປານນົກສາລິກາກຳລັງປາກ. ນອກຈາກເວົ້າຢ່າງຄ່ອງແຄ້ວ ບໍ່ມີຫຍັງຄາຄ້າງ, ຍັງໄດ້ເວົ້າໃຫ້ພວກນັກໂທດສູນກັກກັນອີກວ່າ ພວກເຈົ້າໝົດສິດເປັນພົນລະເມືອງລາວໄປແລ້ວ. ເຂົາໄດ້ເອົາເອກະສານດັ່ງກ່າວຂ້າງລຸ່ມນີ້ມາບັນລະຍາຍ ແລະ ໃຫ້ຄົ້ນຄວ້າຈຸດໃດເດັ່ນກວ່າ. ໜຶ່ງ, ຈັກກະພັດອາເມລິກາ ແລະ ລູກແຫຼ້ງຕີນມືຂອງມັນປາໄສ. ສອງ, ພັກປະຊາຊົນປະຕິວັດລາວເປັນຜູ້ຈັດຕັ້ງນຳພາທຸກໄຊຊະນະອັນສະຫງ່າງາມ. ສາມ, ກາງກອງແລເອົາສຸວັນນະພູມາມາສັ່ງຖິ້ມລະເບີດໃສ່ດິນລາວຜູ້ດຽວ. ສີ່, ປະເທດລາວອຸດົມຮັ່ງມີ, ປະຊາຊົນລາວມີມູນເຊື້ອດຸໝັ່ນ ແລະ ກ້າຫານ. ນອກຈາກນັ້ນແລ້ວ, ທັດສະນະການອອກແຮງງານແຕ່ລະບົດຮຽນແມ່ນຄະນະຮັບຜິດຊອບດ້ານການເມືອງຂຶ້ນບັນລະຍາຍ ແລ້ວມອບໃຫ້ຄະນະໝວດໝູ່ເອົາມາຄົ້ນຄວ້າສະຫຼຸບເປັນເອກະສານໃນໝວດແລ້ວຂຶ້ນລາຍງານ. ເວລາໂຮມກອງປະຊຸມ ສ່ອງແສງລາຍງານບົດສະຫຼຸບ. ຄວາມຈິງແລ້ວ, ຄະນະຮັບຜິດຊອບໝວດຕາງໜ້າສະມາຊິກພາຍໃນໝວດຂຶ້ນລາຍງານດ່າຕົນເອງ. ຖ້າລະບອບເກົ່າ ດ່າທັງລະບອບເກົ່າ, ລະບອບລາຊາ ແລະ ລະບອບປະຊາທິປະໄຕ ວ່າເປັນລະບອບສັກດິນາ ແລະ ເຄິ່ງນາຍທຶນ, ເປັນລະບອບເປື່ອຍເຍືອຍເນົ່າເໝັນ, ຂີ້ລັກຂີ້ຂະໂມຍ, ແມ່ຈ້າງນາງເລງ, ເສລີບີຫົວ, ຫຼິ້ນພັກຫຼິ້ນພວກ, ສໍ້ລາດບັງຫຼວງ, ຕີນຊີ້ມືຊີ້, ບໍ່ອອກແຮງງານ, ກົດຂີ່ປະຊາຊົນ, ຂົ່ມເຫງປະຊາຊົນ. ຊົນຊັ້ນຜູ້ອອກແຮງງານດ່າຕົນເອງວ່າ ຫຼົງຜິດ, ຮັບໃຊ້ລະບອບເກົ່າ ແລະ ຈັກກະພັດອາເມລິກາສ້າງໂທດກຳຕໍ່ຊາດ ແລະ ຕໍ່ປະຊາຊົນ. ຍ້ອງຍໍຊົມເຊີຍພັກປະຊາຊົນປະຕິວັດລາວ ເປັນຜູ້ຈັດຕັ້ງນຳພາທຸກໄຊຊະນະ ແລະ ສະຫຼາດສ່ອງໃສ, ຂໍປະຕິຍານໂຕຈິງໃຈ ແລະ ຊື່ສັດຕໍ່ພັກຕໍ່ລັດ ເພື່ອຮັບໃຊ້ຊາດ ແລະ ປະຊາຊົນ. ສ່ວນການກິນ, ໃນເບື້ອງຕົ້ນ ພວກນັກໂທດການເມືອງແກ້ແຄ້ນສະເຫຼີຍເສິກ ບໍ່ໄດ້ແຕ່ງກິນ, ພວກເຂົາບໍ່ໄດ້ແຕ່ງກິນເອງ. ການຈັດຕັ້ງອຳນາດການປົກຄອງທ້ອງຖິ່ນໄດ້ເກນເອົາຊາຍໜຸ່ມ ຍິງສາວ, ບາງສ່ວນກໍແມ່ນນັກຮຽນນັກສຶກສາທີ່ເອົາຂຶ້ນໄປຢູ່ໃນຄ້າຍກັກກັນ ເປັນຜູ້ສ່ອງແສງ ແລະ ຮຽນຮູ້ກ່ຽວກັບພວກເຂົາເຈົ້າໄດ້ພາກັນເດີນຂະບວນຕໍ່ຕ້ານລັດຖະບານລະບອບເກົ່າ ເປັນກາງສຸວັນນະພູມາ. ສ່ວນຫຼາຍແມ່ນຊາຍ ແລະ ຍິງທີ່ຊັບຊ້ອນກັນໄປ. ພວກທີ່ໄປນັ້ນກໍຮູ້ສຶກວ່າໂຕເອງໄດ້ຖືກມາຮ່ຳຮຽນບົດລາຍງານການເມືອງ, ການເວົ້າຂອງພັກປະຊາຊົນປະຕິວັດລາວລະບອບຄອມມູນິດ ໃນທ້ອງຖິ່ນແຂວງຫົວພັນ, ໂດຍສະເພາະແລ້ວແມ່ນປະຊາຊົນເຂດເມືອງຊຽງຄໍ້, ເມືອງວຽງໄຊ, ນາໄກ່ ແລະ ເມືອງຊຳເຕີ ມາເຮັດອ້າຍລ້ຽງ, ເອື້ອຍລ້ຽງ, ພາສາທ້ອງຖິ່ນ, ພໍ່ຄົວ, ແມ່ຄົວ ແລະ ກໍແມ່ນພວກອ້າຍເອື້ອຍລ້ຽງນີ້ເອງ ເປັນຜູ້ຫຸງເຂົ້າ ແລະ ແຕ່ງກິນໃຫ້ພວກສະເຫຼີຍເສິກລະບອບເກົ່າທີ່ເນົ່າເໝັນ. ພວກເຂົາເວົ້າວ່າ ໃຫ້ພວກເຈົ້າມີແຕ່ອອກແຮງງານເທົ່ານັ້ນ. ຢູ່ຕໍ່ມາຫຼາຍເດືອນ ຈຶ່ງມີການຊັບຊ້ອນເອົາພວກສະເຫຼີຍເຂົ້າໄປເຮັດວຽກເປັນອ້າຍລ້ຽງເອງ, ເຊິ່ງແຕ່ລະໝວດ ແຕ່ງກັນໄປສອງຄົນເປັນປະຈຳ. ເຂົ້າກິນແມ່ນເຂົ້າເຈົ້າເສດເຫຼືອໃນປາງສົງຄາມ ເປັນມອດຕົກໂມະ ແລະ ຂາດຄຸນນະພາບ, ມີເຄື່ອງກະປ໋ອງປາ, ໝູ ແລະ ຊີ້ນອື່ນໆ. ເມື່ອໝົດເຄື່ອງກະປ໋ອງແລ້ວ, ດົນໆເດືອນໜຶ່ງກໍມີການຂ້າຄວາຍ, ຂ້າໝູ, ແບ່ງກັນຕາມສ່ວນ ແລະ ດົນໄປກໍ 2 ເດືອນ ຫຼື 3 ເດືອນ ຈຶ່ງມີການຫາຊື້ສັດມາຂ້າກິນ. ຜູ້ຖືກແຕ່ງໄປຫາຊອກຊື້ສັດນີ້ ເຂົາໃສ່ຊື່ວ່າ ພວກວິ່ງເຕັ້ນ. ໃນເວລານີ້ແມ່ນກຸ່ມຕົນເອງ. ເຂົາອະນຸຍາດໃຫ້ໄປຕຶກເບັດ, ຂວ້າງແຫ ຫຼື ເຮັດວິທີໃດວິທີໜຶ່ງ ເພື່ອໃຫ້ໄດ້ປາ ແລະ ສັດປ່າທີ່ຈຳກັດເຂດໃຫ້ເປັນ ເພື່ອໃຫ້ໄດ້ມາແກ້ໄຂໃນໝວດໝູ່ຂອງໃຜມັນ. ສ່ວນຜັກນັ້ນແມ່ນໝວດໝູ່ເພີ່ມພູນຫາກຸ່ມຕົນເອງ ແລະ ເກັບຮີບໂຮມໃຫ້ອ້າຍລ້ຽງແຕ່ລະວັນເອົາເຂົ້າລວມ. ບາງຄັ້ງພວກໄປອອກແຮງງານທາງໄກ ກໍໄດ້ໜໍ່ໄມ້, ໝາກປີ ຫຼື ເຫັດຜັກປ່າ ກໍເອົາເຂົ້າຄົວລວມໝວດຂອງໃຜມັນນັ້ນຢູ່ລວມ, ເຮັດລວມ, ກິນລວມ. ສ່ວນນ້ຳນົມ, ນ້ຳຕານ, ຢາສີຟັນ, ຢາດູດ ລ້ວນແລ້ວແຕ່ຊະນິດດີໆນະທັງນັ້ນ. ຕອນທຳອິດ 3 ເດືອນເຮັດອອຍໃຈ, ມີການເບີກຈ່າຍຕາມອັດຕາໃຜລາວ. ກາຍ 3 ເດືອນແລ້ວແມ່ນບໍ່ມີ, ເພາະເຂົາຖືວ່າແມ່ນສະເຫຼີຍເສິກລະບອບເກົ່າເນົ່າເໝັນຂອງເຈົ້າສຸວັນນະພູມາ. ນາຍົກລັດຖະມົນຕີລາຊະອານາຈັກລາວເປັນກາງ, ຖືຄວາມເປັນກາງມ້າງບ້ານເພເຮືອນຂອງຊາດລາວ ຈົນແຕກລາວສາມັກຄີທີ່ບໍ່ເຄີຍມີໃນປະຫວັດສາດລາວ ຖືກຕັດສິດທິເປັນພົນລະເມືອງລາວແລ້ວ ແລະ ເປັນຫຸ່ນຮັບໃຊ້ມະນຸດໄປແລ້ວ. ການປິ່ນປົວພະຍາດໃນປີ 1975 ຫາ 1976 ນັ້ນ ໃນຄ້າຍກັກກັນດັດສ້າງ 06 ມີຈຳນວນພົນປະມານ 1000 ຄົນ. ສະເຫຼີຍນັບລວມພວກສະເຫຼີຍ 600 ຄົນ ຫຼື 800 ຄົນ. ຕາມລວມຄອບຄົວສະເຫຼີຍມີປະມານ 20 ຄອບຄົວ. ພາບສ່ວນໜຶ່ງທີ່ເຫັນຢູ່ນີ້ແມ່ນອົງສົມເດັດເຈົ້າຟ້າສີສະຫວ່າງວັດທະນາ ມາຢ້ຽມຢາມຊຳເໜືອ ແລະ ເຈົ້າສຸພານຸວົງ ເຈົ້າສາຍແດງ ຢືນຢູ່ທາງຫຼັງພະອົງກັບມະເຫສີ. ປະຊາຊົນພາກັນນັ່ງນົບໄຫວ້ ຕາມຄຳບອກເລົ່າຂອງພວກທະຫານແນວລາວອິດສະຫຼະທີ່ບັງຄັບໃຫ້ມາທຳການຕະຫຼົກ ຍົວະເຍົາໃຫ້ເຈົ້າຊີວິດ ສີສະຫວ່າງວັດທະນາຕາຍໃຈ ແລະ ອົງກະມະເຫສີປາບປຶ້ມດີໃຈ. ກຳລັງປ້ອງກັນ ແລະ ຄະນະຮັບຜິດຊອບຄ້າຍ 06 ມີໂຮງໝໍໜຶ່ງຫຼັງ ເປັນບ່ອນກວດກາພະຍາດ ແລະ ແຈກຈ່າຍຢາ ໜຶ່ງຫຼັງເປັນບ່ອນໃຫ້ຄົນເຈັບນອນ ມີພຽງສາມຕຽງ, ໜຶ່ງຫຼັງເປັນບ່ອນເກັບມ້ຽນຢາປົວພະຍາດ ມີແຕ່ຢາເພນິຊິລິນ ແລະ ສະເຕບໂຟລິມິຊິນ ຊຶ່ງເພິ່ນມັກເອີ້ນກັນວ່າ ຢາຕ້ານເຊື້ອ ແລະ ຢາບຳລຸງບາງຊະນິດ. ສ່ວນຫຼາຍແມ່ນຢາທີ່ຂົນອອກຈາກສາງອົງການຊ່ອຍເຫຼືອຢູນິເຊັບ ທີ່ນະຄອນວຽງຈັນ. ມີແພດຊັ້ນກາງໜຶ່ງຄົນ, ແພດຊັ້ນຕົ້ນເພດຍິງສາມຄົນ. ໃຜຈະເປັນພະຍາດຫຍັງກໍຕາມ, ເຈັບທ້ອງ, ເປັນໄຂ້ຊະນິດໃດ ກໍແມ່ນໃຊ້ແຕ່ຢາເພນິຊິລິນ ແລະ ສະເຕບໂຕເມຊິນ ຫຼື ຢາຕ້ານເຊື້ອທີ່ສັກສິດໃຫ້ ແລ້ວກໍເອົາຢາບຳລຸງໃຫ້ກິນ. ຢານັ້ນມີຫຼາຍຊະນິດ, ແຕ່ພວກແພດເຂົາບໍ່ຮູ້ຊື່ຂອງຢາ ແລະ ກໍບໍ່ເຄີຍໄດ້ໃຊ້ຢານີ້ມາຈັກເທື່ອເລີຍ. ພວກສະເລີຍກໍມີນາຍແພດຊັ້ນສູງ ແລະ ຊັ້ນກາງ, ແຕ່ເຂົາບໍ່ໃຊ້ ເພາະເຂົາຖືວ່າເປັນແພດປະຕິການ, ປົວຄົນມາຕ້ານການປະຕິວັດ. ທັງໆທີ່ພວກແພດມີຄວາມຮູ້ຄວາມສາມາດ, ປະສົບປະການຫຼາຍສິບປີ, ພວກເຂົາບໍ່ໃຊ້, ຖືວ່າແພດປະຕິການຕ້ານການປະຕິວັດ. ຄຳວ່າປະຕິການນັ້ນແມ່ນຫຍັງ ແລະ ເປັນໃຜ? ແລະ ຖືວ່າແມ່ນໂທດກຳຕໍ່ຊາດ ແລະ ຕໍ່ປະຊາຊົນ. ຢູ່ມາສອງສາມເດືອນ, ຢາປົວພະຍາດກໍໝົດໄປ. ພວກສະເລີຍເສິກທີ່ມີຄອບຄົວຢູ່ວຽງຈັນ ຝາກສົ່ງຢາປົວພະຍາດທຸກຊະນິດໄປໃຫ້ ແລະ ແບ່ງກັນໃຊ້ໂດຍບໍ່ໄດ້ຄິດຄ່າເອົາລາຄາຫຍັງໝົດ ແລະ ລາຄາທີ່ແພງກໍບໍ່ມີຫຍັງຊິໃຫ້ໃຊ້ຈ່າຍ ນອກຈາກໄດ້ແບ່ງປັນກັນເອງ, ຍ້ອນສະເລີຍເສິກມີຄວາມເມດຕາສົງສານຢູ່ໃນຂອບເຂດຈຳກັດ. ມີມື້ໜຶ່ງ ເມຍຂອງທ່ານ ກິ ທຸມມາລາ ເຈັບເປັນໄຂ້ລົງແດງ, ໄຂ້ໄສ້ຖ່າຍອາຈົມເປັນເລືອດ. ແພດຫວັນ ຫົວໜ້າໂຮງໝໍຄ້າຍ 06 ກໍຟ້າວຟັ່ງມາຫາຄະນະກອງພວກສະເລີຍ ເພື່ອຂໍຢາ ແລະ ກໍແມ່ນແພດດັອກເຕີຈຳປາ ເອົາຢາປົວພະຍາດຂອງພວກສະເລີຍພີໄປປົວ ຈຶ່ງຫວິດຕາຍຍ້ອນ, ແຕ່ກໍບໍ່ໄດ້ຮັບຄວາມດີນຳຊ້ຳ, ຍັງຖືກເຍາະເຍີ້ຍອີກວ່າ, ຖ້າແມ່ນລະບອບເກົ່າ ພວກເຈົ້າຕ້ອງຮວຍຄັກ. ແລະ ຕໍ່ມາກໍມີການຈັດຕັ້ງແພດພື້ນເມືອງຂຶ້ນ ປົວດ້ວຍຢາຮາກໄມ້. ການຕິດຕໍ່ພົວພັນກັບຄອບຄົວຢູ່ວຽງຈັນ ໃນປີ 1975 ຫາ 1976 ນັ້ນ, ຕອນທຳອິດ ຄອບຄົວລູກເມຍພວກສະເລີຍເສິກຢູ່ວຽງຈັນ ກໍຍັງບໍ່ມີການຖືກນາບຂູ່ຈາກອຳນາດການປົກຄອງປະຕິວັດ, ພາກັນມີຄວາມດີໃຈທີ່ທາງພັກລັດເອົາລູກເອົາຜົວໄປກັກກັ້ນສູນສະເລີຍເສິກ, ຊຶ່ງຍັງບໍ່ທັນພາກັນຮູ້ວ່າ ເອົາໄປອອກແຮງງານນຳການຈັດຕັ້ງພື້ນຖານ ແລະ ກໍພາກັນຊອກຫາວິທີທາງສົ່ງເຄື່ອງນຸ່ງຫົ່ມ, ເຄື່ອງໃຊ້, ຢາປົວພະຍາດໄປໃຫ້ລູກ ແລະ ຜົວຢູ່ 06 ເປັນປະຈຳ. ພວກສະເລີຍເສິກສູນກັກກັ້ນຢາກໄດ້ຫຍັງຢູ່ທາງວຽງຈັນ ກໍພາກັນຂຽນຈົດໝາຍສົ່ງຂ່າວຄາວຫາຄອບຄົວຢູ່ວຽງຈັນ ໂດຍຜ່ານຄະນະກອງຝ່າຍສະເລີຍເສິກ. ຖ້າຈະຂຽນໜັງສືທາງໃດທາງລັບ ແມ່ນພວກຄະນະກອງຮັກສາແນວລາວອິດສະຫຼະເປີດອ່ານເສຍກ່ອນ. ແລະ ພ້ອມກັນນັ້ນ ກອງຄະນະບັນຊາການຝ່າຍລາວອິດສະຫຼະ ຊຶ່ງຊອງຈົດໝາຍບໍ່ໄດ້ປິດ ເພາະເຂົາຫ້າມປິດຊອງ. ຕົກມາປີ 1976 ນີ້ ພວກເຂົາ ຄະນະແນວລາວຮັກຊາດ ຫຼື ແນວລາວອິດສະຫຼະ ບັງຄັບໃຫ້ຄອບຄົວພວກສະເລີຍເສິກສູນກັກຂັງ ຂຶ້ນໄປຫາຜົວຢູ່ 06 ແລະ ໃຫ້ພາກັນເລົ່າທຸກ ກ່າວຟ້ອງໂທດກຳລູກຜົວ ຜູ້ໄດ້ເຮັດວຽກກັບລັດຖະບານເກົ່າອັນເນົ່າເໝັນຂອງກາງສຸວັນນະພູມາ. ຜູ້ຮັກພ້ອມເປັນອົງບິດາແຫ່ງຄວາມເປັນກາງນັ້ນ. ພວກແນວລາວອິດສະຫຼະຮັກຊາດຍັງເວົ້າວ່າ ຖ້າຫາກຜູ້ໃດບໍ່ປະຕິບັດ ແມ່ນຜູ້ນັ້ນມີແນວຄິດຕ້ານພັກ ແລະ ລັດປະຊາຊົນປະຕິວັດລາວ. ບາງຄອບຄົວກໍປະລູກເຕົ້າ ແລະ ເຮືອນຊານ ຂຶ້ນໄປຫາຜົວຢູ່ສູນຫົກ. ບາງຄອບຄົວກໍພາລູກຫຼົບໜີຂ້າມນ້ຳຂອງໄປຕາຍດັບໜ້າ ດີກວ່າຈະຢູ່ໃຫ້ພວກເຂົາທໍລະມານ ເພື່ອໄປເປັນອົບພະຍົບຢູ່ສູນໜອງຄາຍ ປະເທດໄທ. ບາງຄອບຄົວກໍຖືກອຳນາດການປົກຄອງໃໝ່ຂອງການປະຕິວັດວັດທະນະທຳກຳມະສິດ ຈັບຕົວສົ່ງຫາຜົວຢູ່ສູນຫົກ ຍ້ອນໄພການເມືອງ ແລະ ສັງຄົມປ່ຽນແປງ ໂຄ່ນລົ້ມຍຶດອຳນາດ ແມ່ນແຜນການຂອງພັກປະຊາຊົນປະຕິວັດລາວ ສ້າງຂຶ້ນເປັນພັກການເມືອງທີ່ເສກສັນປັ້ນແຕ່ງບ່ອນທຳລາຍປະຫວັດສາດລາວຕົກຢູ່ໃນຄວາມມືດມົນ ຈົນໄດ້ແຕກສະຫຼາຍໃນວັນທີ 2 ເດືອນທັນວາ ຂອງປີ 1975 ນັ້ນເອງ. ໂດຍພວກເຂົາຈັດຕັ້ງໜ່ວຍສະເພາະກິດຈະກຳໄພສັງຄົມການເມືອງຂຶ້ນ, ລົບກວນຄອບຄົວພວກສະເຫຼີຍເສິກ, ການສົ່ງເຄື່ອງອຸປະໂພກ ແລະ ບໍລິໂພກໄປຈາກຄອບຄົວທີ່ວຽງຈັນຫາຜົວຢູ່ສູນຫົກ. ແຕ່ລະຄອບຄົວມີເຄື່ອງສົ່ງຝາກບໍ່ຕ່ຳກວ່າ 6 ກິໂລກຣາມ ຫຼື ຫຼາຍກວ່ານັ້ນ, ເດືອນໜຶ່ງຂົນເທື່ອໜຶ່ງ. ເພາະສະນັ້ນເຄື່ອງຝາກໄປໃນການຂົນສົ່ງມັນຫຼາຍໂຕນ ທີ່ຂົນໄດ້ໂດຍເຮືອບິນເຮລີຄອບເຕີຂອງໂຊວຽດເທົ່ານັ້ນ ຈາກວຽງຈັນໄປຊຳເໜືອ ແລ້ວຂົນຕໍ່ຈາກຊຳເໜືອໂດຍທາງລົດຍົນຫາສູນຫົກ ດ້ວຍທາງສຸດແສນລຳບາກ ເປັນໄລຍະທາງດັ່ງຕັ້ງເປັນມື້ ບາງເທື່ອເປັນມື້ ມື້ເຄິ່ງ ເປັນບັນຫາແສນຫຍຸ້ງຍາກລຳບາກທີ່ສຸດ ໃນການຂົນສົ່ງຕາມເສັ້ນທາງອັນຫົກໜ້າຜາກັ້ນ ມີທັງຝົນຕົກ ແລະ ທັງໂຕທາກຈັບດູດກິນເລືອດຂອງພວກເຮົາ. ຄະນະຮັບຜິດຊອບການເມືອງແບບໂຄສະນາຊວນເຊື່ອນ້ຳເຕົ້າເປົ່າ ທ້າວສົມໝາຍ ຮ້ອງຂຶ້ນໂຮມສະໂມສອນ ກ່າວຕຳໜິຕິສົ່ງຂ່າວເລື່ອງເຄື່ອງຝາກຈາກວຽງຈັນວ່າ ການຂົນສົ່ງເຄື່ອງຝາກຈາກວຽງຈັນຂອງພວກເຈົ້າສະເຫຼີຍເສິກເອີຍ ເປັນການສິ້ນເປືອງລາຍຈ່າຍຂອງພັກ ຂອງລັດຖະການ ລັດຖະບານ ສປປ ລາວ. ພວກເຈົ້າຄວນຈຳກັດໃຫ້ມີຂອບເຂດຂອງຄວາມຕ້ອງການ. ພວກສະເຫຼີຍເສິກລາຊະອານາຈັກລາວເປັນກາງ ມີແຕ່ໄດ້ພາກັນນັ່ງດົມຫ້ຳ ກອດຫົວເຂົ່າເປົ່າລົມອອກຈາກທ້ອງລ້າໆ ບໍ່ມີໃຜກ້າສາມາດຕອບ ແລະ ຖາມຫຍັງໝົດ ຍ້ອນນາຍຕົວເອງພາໂງ່ຈ້າລ້າທີ່ສຸດ ຈົນຫາອັນໃດປຽບປານບໍ່ໄດ້ເລີຍ ໃນປະຫວັດສາດຂອງລາວ ຂອງຍຸກສຸວັນນະພູມາ. ນັບແຕ່ວັນນັ້ນມາ, ເອກະສານຈົດໝາຍຂອງພວກລູກສະໝຸນສະເຫຼີຍເສິກ ບໍ່ຖືກເອົາໃຈໃສ່ໃນການສົ່ງຈົດໝາຍຫາຄອບຄົວ. ບາງສະບັບກໍເຖິງ, ບາງສະບັບກໍຕົກເຮ່ຍເສຍຫາຍໄປໂດຍບໍ່ໄດ້ຮູ້ຮ່ອງຮອຍ. ທ່ານ ສົມຈັນ ພິພັດ ກໍຈົ່ມວ່າ ເສຍຫາຍໄປຢ່າງບໍ່ຮູ້ຮ່ອງຮອຍ. ໃນກ່ອງມີຢາແກ້ໄຂ້ປ່າ, ວິຕາມິນ ແລະ ຢາແກ້ເຈັບທ້ອງ ຕະຫຼອດທັງເຄື່ອງວັດແທກຄວາມດັນ ທີ່ເມຍສົ່ງຝາກມາໃຫ້ແຕ່ວຽງຈັນ.